ກະຊວງສາທາລະນະສຸກໄດ້ຮ່ວມກັບສະຖາບັນການຮ່ວມມືເພື່ອການພັດທະນາເສດຖະກິດລຸ່ມແມ່ນ້ຳຂອງ ແລະ ໂຮງໝໍຟູໄຫວ ສະຖາບັນວິທະຍາສາດການແພດຈີນ ຈັດພິທີເປີດໂຄງການຮັກສາພະຍາດຫົວໃຈໃຫ້ແກ່ເດັກຕັ້ງແຕ່ກຳເນີດ ຢູ່ບັນດາປະເທດລຸ່ມແມ່ນ້ຳຂອງຢ່າງເປັນທາງການ, ເຊິ່ງໄດ້ຈັດຂຶ້ນໃນວັນທີ 11 ທັນວາ 2025 ທີ່ກະຊວງສາທາລະນະສຸກ. ການເປີດໂຄງການດັ່ງກ່າວນີ້ແມ່ນເປັນຄັ້ງທຳອິດທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍມີ ດຣ. ຄຳປະສົງ ເທບປັນຍາ ຫົວໜ້າກົມປິ່ນປົວ ແລະ ຟື້ນຟູໜ້າທີ່ການກະຊວງສາທາລະນະສຸກ, ມີຜູ້ຕາງໜ້າຈາກສະຖາບັນການຮ່ວມມືເພື່ອການພັດທະນາເສດຖະກິດລຸ່ມແມ່ນ້ຳຂອງ, ໂຮງໝໍຟູໄຫວ, ສະຖາບັນວິທະຍາສາດການແພດຈີນ ພ້ອມດ້ວຍບັນດາອົງການຈັດຕັ້ງທີ່ກ່ຽວຂ້ອງເຂົ້າຮ່ວມ. ໂຄງການດັ່ງກ່າວນີ້ແມ່ນໄດ້ຮັບທຶນສະໜັບສະໜູນຈາກລັດຖະບານສາທາລະນະລັດປະຊາຊົນຈີນ ໂດຍຜ່ານກອງທຶນເພື່ອການພັດທະນາໂລກ ແລະ ຮ່ວມມືລະຫວ່າງປະເທດທີ່ກຳລັງພັດທະນາ ເພື່ອເປັນການຈັດຕັ້ງປະຕິບັດໃຫ້ເປັນຮູບປະທຳ ໂດຍພາຍໃຕ້ຂໍ້ລິເລີ່ມການພັດທະນາໂລກ ເພື່ອເປັນການປິ່ນປົວພະຍາດຫົວໃຈແຕ່ກຳເນີດຂອງເດັກ, ຊຶ່ງແມ່ນສາເຫດທີ່ສຳຄັນໃນການເສຍຊີວິດຂອງເດັກນ້ອຍໃນລາວ ແລະ ກຳປູເຈຍ. ໂຄງການນີ້ມີເປົ້າໝາຍໃນການສ້າງລະບົບການຄັດກອງລະດັບຊາດ, ນຳເອົາເຕັກໂນໂລຊີການກວດວິນິດໄສ ແລະ ການຮັກສາທີ່ທັນສະໄໝ ແລະ ພັດທະນາຂີດຄວາມສາມາດຂອງບຸກຄະລາກອນທາງການແພດໃນໄລຍະ 2 ປີຂ້າງໜ້າ. ໂຄງການຈະຈັດຕັ້ງປະຕິບັດໃນສາທາລະນະລັດປະຊາທິປະໄຕປະຊາຊົນລາວ ຄືຈະຄັດກອງເດັກນ້ອຍຢ່າງໜ້ອຍ 10,000 ຄົນທົ່ວປະເທດ ໃຫ້ແກ່ຮັກສາຄົບວົງຈອນແກ່ເດັກນ້ອຍຢ່າງໜ້ອຍ 30 ຄົນ ແລະ ຝຶກອົບຮົມບຸກຄະລາກອນທາງການແພດຫຼາຍກວ່າ 100 ຄົນ. ຊ່ຽວຊານຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ຍັງຈະໄດ້ຮັບທຶນໄປຝຶກອົບຮົມຂັ້ນສູງທີ່ໂຮງໝໍຟູໄຫວ ເພື່ອເປັນການເສີມສ້າງຄວາມສາມາດໃນການບໍລິການ. ໂຄງການຈະມອບເຄື່ອງອັລຕຣາຊາວ ແລະ ອຸປະກອນການແພດທີ່ຈຳເປັນ ໃຫ້ແກ່ກະຊວງສາທາລະນະສຸກຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ໂຄງການແມ່ນຈະເນັ້ນໃນການສ້າງຂີດຄວາມສາມາດທີ່ຍືນຍົງ ໂດຍຜ່ານການຝຶກອົບຮົມ ແລະ ການຖ່າຍທອດເຕັກໂນໂລຊີ, ລວມໄປເຖິງການນຳເອົາເຕັກນິກທີ່ທັນສະໄໝຂອງໂຮງໝໍຟູໄຫວ ມາໝູນໃຊ້ເຂົ້າໃນວຽກງານຕົວຈິງ, ເຊິ່ງຈະໄດ້ຮັບຄຳແນະນຳຈາກຜູ້ຊ່ຽວຊານ ຈະຊ່ວຍໃນການພັດທະນາກວດພະຍາດຫົວໃຈໄດ້ຢ່າງໄວທ່ວງທີ ແລະ ສ້າງການປ່ຽນແປງໄລຍະຍາວໃຫ້ແກ່ເດັກນ້ອຍ. ເຊິ່ງການເປີດໂຄງການໃນຄັ້ງນີ້ ນັບວ່າເປັນຈຸດເລີ່ມຕົ້ນຄວາມພະຍາຍາມຮ່ວມມືຫຼາຍປີ ລະຫວ່າງລັດຖະບານຈີນ ກໍຄືສະຖາບັນການຮ່ວມມືເພື່ອການພັດທະນາເສດຖະກິດລຸ່ມແມ່ນ້ຳຂອງ ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ພາກພື້ນ.